ປັບ. ສຳລັບຊຸດຕໍ່ໄປກໍໃຫ້ໄດ້ກະກຽມໄວ້ເດີ ຊຸດຕໍ່ໄປໃຫ້ໄດ້ກະກຽມໄວ້ເດີ ເອົາສັນຍານໂຍມ ທາງຄະນະກຳມະການກໍໃຫ້ໄດ້ກະກຽມບັ້ງໄຟ ທາງເຈົ້າພາບເຈົ້າສັດທາກໍໃຫ້ໄດ້ກະກຽມ ຊຸດຕໍ່ໄປກໍແມ່ນຕໍ່ໄປເລີຍ ຕາມທີ່ທາງໂຄສົກເພິ່ນ ໃນສິມກໍດີ ຢູ່ທາງດ້ານສາລາກໍດີ ຫຼືຢູ່ກາງເດີ່ນວັດກໍດີ ຂໍໃຫ້ອອກຕົນຍາດໂຍມໄດ້ຢືນຢູ່ກັບທີ່ ແລ້ວກະນັ່ງລົງ ເພາະວ່າຕໍ່ໄປຈະເປັນການກ່າວຄຳຖວາຍເພື່ອບູຊາເຈົ້າແມ່ສັກຫຼັກເມືອງ.